ມື້ນີ້ຊິຕົ້ມຢຳໆກິນເດີພີ່ນ້ອງ ໄດ້ຢຳໆມາ ຂອງໄທເດີນີ້ເດີ ຢຳໆ ອັນນີ້ກໍຂອງໄທ. ບໍ່ ແຕ່ລູກຊາຍເຫັນ ລູກຊາຍກໍບອກວ່າ ຕົ້ມໃຫ້ກິນແດ່ ຕົ້ມໃຫ້ກິນແດ່ ມັກຂະໜາດໃດລູກຊາຍກໍໄດ້. ມັນຊິຕົ້ມໃສ່ໄຂ່ເດີມື້ນີ້ເດີ ຕົ້ມໃສ່ໄຂ່ສອງໜ່ວຍ. ແລ້ວກະດົນເຕີບລະພີ່ນ້ອງ ບໍ່ໄດ້ກິນແບບວ່າຕົ້ມມາໝອກມາມ່າ ຕົ້ມແບບວ່າທີ່ເປັນແບບເປັນໝີ່ນີ້ນະ ເປັນຕົ້ມໝີ່ນີ້ນະ ວ່າຊັ້ນຊະ. ແລ້ວອີກຢ່າງເນາະ ຕັ້ງແຕ່ຜ່າຕັດມາພີ່ນ້ອງ ເປັນອັນວ່າກິນເຂົ້າກິນນ້ຳບໍ່ແຊບ. ມື້ນີ້ກໍເລີຍແບບວ່າ ມື້ເຊົ້ານີ້ວ່າຊັ້ນຊະເນາະ ໄປຊື້ລອງເທົ້າ ຫຼືວ່າໄປຊື້ເກີບຫຼິ້ນນ້ຳໃຫ້ລູກຊາຍ ໄປກໍເລີຍແບບວ່າໄປເຫັນແບບວ່າມາມ່ານີ້ນະ ແລ້ວກະມີພີ່ຄົນໄທເນາະ ມີພີ່ຄົນໄທເພິ່ນກະສົ່ງມາໃຫ້ເບິ່ງວ່າມີອາຫານແບບເປັນພວກໜໍ່ມົງໜໍ່ໄມ້ ພິກກົງພິກແກງ ມີຫຼາຍຢ່າງເດີວ່າຊັ້ນ. ແຕ່ວ່າກະໄປກໍບໍ່ໄດ້ມີເວລາຫຼາຍດອກພີ່ນ້ອງ ໄປກໍມີເວລາໜ້ອຍດຽວ ໄປຍ່າງບໍ່ທົ່ວເຖິງຊ້ຳດອກ ໄປຊື້ເກີບລູກຊາຍ ແລ້ວກະໄປເຫັນວ່າຢຳໆນີ້ກະເອົາມາສີ່ຫໍ່. ແຕ່ວ່າກະແຊບເດ້ພີ່ນ້ອງ ມີຕິດບ້ານໄວ້ກະຍັງດີວ່າຊັ້ນຊະ ແບບວ່າຍ່າງຫິວມາຈັດໆ ກະສາມາດຕົ້ມກິນໄດ້. ລະຫໍ່ໜຶ່ງກະລະບໍ່ແພງເດ້ 30 ກວ່າບາດນີ້ລະຕໍ່ຫໍ່ໜຶ່ງວ່າຊັ້ນຊະ. ໄປລອບໜ້າກ່ອນ ເອົາໄວ້ມີເວລາຫຼາຍໆ ໄປລອບໜ້ານີ້ ຂ້ອຍຊິໄປຊື້ແບບວ່າມາໄວ້ຈັກ 10 ຫໍ່ ເພາະວ່າມັນມີມາຕະຫຼອດວ່າຊັ້ນຊະ. ມື້ນີ້ຂ້ອຍຕົ້ມນີ້ ຂ້ອຍກະຈະຕົ້ມໃສ່ໄຂ່ສອງໜ່ວຍເດີພີ່ນ້ອງ. ຕົ້ມໄປຕົ້ມມາກະຮູ້ສຶກວ່າ ນ້ຳມັນຫຼາຍວ່າຊັ້ນຊະ ຂ້ອຍກະເລີຍຕັກນ້ຳອອກ. ແຕ່ວ່າເວລາມັນສຸກແລ້ວມັນຄ່ອນຂ້າງຈະເຂັ້ມຂຸ້ນໂພດໃດ໋ ເພາະວ່າຫຍັງ ຄ່ອນຂ້າງຈະອອກເຄັມໆໜ້ອຍໜຶ່ງ. ເພາະວ່າຢຳໆ ຫຼືວ່າມາມ່າຂອງໄທນີ້ພີ່ນ້ອງ ເຂົາເຈົ້າຈະໃຫ້ເຄື່ອງປຸງຫຼາຍວ່າຊັ້ນຊະ. ຂ້ອຍຕົ້ມໄປຕົ້ມມາ ຂ້ອຍບໍ່ໜ້າຕັກແບບນ້ຳອອກເລີຍ ເພາະວ່າເວລາຕົ້ມສຸກແລ້ວເນາະ ເສັ້ນມັນກະອືດວ່າຊັ້ນຊະ. ແລ້ວກະອີກຢ່າງເຄື່ອງປຸງມັນກະຫຼາຍຫັ້ນນະພີ່ນ້ອງ ມັນກະເລີຍເປັນແບບວ່າ ລົດຊາດຄ່ອນຂ້າງຈະເຂັ້ມຂຸ້ນໂພດ ແຕ່ວ່າກະແຊບເດ້ ທັງແຊບທັງນົວ. ລູກຊາຍຂ້ອຍນີ້ກໍເປັນນ້ອຍໆຫັ້ນນະພີ່ນ້ອງ ຍັງຮູ້ຈັກເວົ້າເດ້ ວ່າອັນນີ້ຂອງໄທຫວາ ວ່າຊັ້ນ ຂອງໄທ ຫຼືວ່າຂອງທີ່ຊື້ຕາມຊຸບເປີມາເກັດທົ່ວໄປ. ຖ້າຫາກວ່າຂ້ອຍບອກວ່າຂອງໄທນີ້ ລູກຊາຍຂ້ອຍຈະບອກເລີຍວ່າມັນຕ້ອງແຊບແນ່ນອນ. ເພາະວ່າຫຍັງ ເພາະວ່າເຄີຍກິນວ່າຊັ້ນຊະເນາະ. ແຕ່ຖ້າຫາກວ່າກິນຢູ່ແບບວ່າ ຊື້ມາກິນແບບຢູ່ຕາມຊຸບເປີມາເກັດຂອງແບບວ່າ ຂອງຄົນທາງນີ້ວ່າຊັ້ນຊະ ມັນບໍ່ແມ່ນຂອງໄທຫັ້ນນະພີ່ນ້ອງ. ລູກຊາຍຂ້ອຍຈະເວົ້າເລີຍ ບໍ່ແຊບເທົ່າຂອງໄທ. ນ້ອຍໆສ່ຳນັ້ນກໍຍັງຮູ້ເວົ້າໄດ໋. ກໍຄືວ່າຫັ້ນແຫຼະເນາະ ຂອງໂປດ ຂອງໂປດ ແລ້ວກໍຮູ້ວ່າອັນໃດແຊບ ອັນໃດບໍ່ແຊບວ່າຊັ້ນຊະພີ່ນ້ອງ. ເຫັນບໍ່ ຂ້ອຍຕັກນ້ຳອອກແລ້ວ ມັນກໍຄ່ອນຂ້າງຈະເຂັ້ມຂຸ້ນເກີນໄປ ແລ້ວກໍຈະອອກແບບເຄັມໆແດ່ຈັກໜ້ອຍ. ທາງທີ່ດີບໍ່ຕັກອອກກໍໜ້າຈະພໍດີ. ແຕ່ວ່າມື້ນີ້ພິກຜົງກໍຈະບໍ່ໄດ້ໃສ່ເດີ ເພາະວ່າສຸດຫຼໍ່ກິນນຳ ມື້ນີ້ກໍໄດ້ນະ. ແບ່ງຄົນລະຖ້ວຍເລີຍພີ່ນ້ອງ ໃສ່ໄຂ່ສອງໜ່ວຍ. ໜ່ວຍໜຶ່ງຫັ້ນຄ່ອນຂ້າງຈະສຸກ ໄຂ່ແດງຫັ້ນກໍ ອີກໜ່ວຍໜຶ່ງກໍຄ່ອນຂ້າງຈະເປັນຊ່ຳໆ ກໍຖືວ່າແຊບພີ່ນ້ອງ. ມາເດີ.